ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈະພາທ່ານມາທ່ຽວນ້ຳຕົກຕາດຊ້າງ, ເປັນນ້ຳຕົກທີ່ໄຫຼມາແຕ່ພູເຂົາຄວາຍ, ຊຶ່ງເປັນເຂດອະນຸລັກປ່າສະຫງວນແຫ່ງຊາດ, ຕັ້ງຢູ່ເຂດເມືອງທຸລະຄົມ, ແຂວງວຽງຈັນ ແລະ ຫ່າງຈາກນະຄອນຫຼວງວຽງຈັນປະມານ 50 ກິໂລແມັດ. ໄປເບິ່ງນຳກັນເລີຍ.